ສະບາຍດີ FC ຕອນນີ້ພວກເຮົາກຳລັງເດີນທາງເຂົ້າຕົວເມືອງອຸດອນທານີເນາະ ເພາະວ່າມີແຜນຊິໄປກິນບຸບເຟ ກິນ KFC ພຸ້ນແຫຼະເນາະ. ດົນໆໄດ້ເຂົ້າມາໃນເມືອງ ໃຫ້ເພິ່ນພາໄປກິນລອງເບິ່ງ. ເຂົ້າສູ່ເຂດຕົວເມືອງ ສູ່ເຂດຕົວເມືອງອຸດອນທານີເນາະ. ເອົາ ມາຮອດແລ້ວ ອາປ້າກຸ້ງຍ່າງເກົາຫຼີ. ໄປຮອດຮ້ານລະ. ເອົາມຸມນີ້ແຫຼະ ມັນມີບ່ອນຫຼິ້ນເດັກນ້ອຍເດ້. ໂອ້ ມີຂອງຫຼິ້ນແດ່ບາດນີ້ ມີທາງຫຼິ້ນເນາະ ມີນັກຮ້ອງພ້ອມ ຮ້ອງເພງໃຫ້ຟັງ. ໂອ້ ຄັກແທ້ເດ້. ໂອ້ ມັນກໍຄັກແຫຼະ ມັນມີບ່ອນຫຼິ້ນເດັກນ້ອຍຢູ່ນີ້ເນາະ. ພຸ້ນ ເຂົ້າໃນຄອກນີ້ຫວາ. ຄ່ອຍຫຼິ້ນເດີ ຄ່ອຍຫຼິ້ນເດີ. ອາຫານການກິນກໍ ໂອ້ ມີຫຼາຍ. ຊຸມນີ້ກໍຊິແມ່ນຂອງຫວານ ຜູ້ທາງເລືອກກິນ ຄົນໜຶ່ງກໍຊິປະມານ 300 ກວ່າ. ບາງໄມ້ ປາເພິ່ນຢາກຊອຍຈຸເດ ເພິ່ນໄດ້ ອັນນັ້ນແມ່ແຂກ ຮະ ແຂກ. ໂອ້ ຕັບກໍສົດໆ ກໍດີເດ້ ຂາງົວເປັນໂຕພຸ້ນນະ ຄວາຍຕົວນີ້ ຄວາຍ. ແລ້ວ ມີຮອດຊອຍຈຸຢູ່ໃນຮ້ານນີ້ ບໍ່ທຳມະດາ. ຢາກຫຍັງເລືອກກິນໂລດນະ. ມື້ນີ້ເພິ່ນພາມາກິນເຕັມທີ່ ພາເພິ່ນມາຊອຍຈຸໃຫ້ ຜູ້ໃດມັກຊອຍຈຸກໍກິນຊອຍຈຸ. ເອົາ ຊິຈຸນຳຈັກຄຳຢູ່ດອກ. ຜັກສ່ວນຕັບ ມີຕຳບັກຮອກ ຕຳບັກຫຸ່ງ ຕຳເອງ ມີຫອຍນາງລົມ ປີ້ງເປັດກັບປີ້ງຫຍັງ ປີ້ງໝູ ປີ້ງກະດູກໄກ່ ນ້ຳຫວານ. ໂອ້ ມີຫຼາຍ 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 ພາກສ່ວນເຄື່ອງດື່ມ. ອາຫານທະເລສົດໆ ເລີຍນີ້. ສົດໆ ຕັກເອົາຈາກບໍ່ບໍ? ໂທ້ ເຕັມຖາດເລີຍເນາະ. ກຸ້ງຂະເຈົ້ານີ້ເອົາມາຈາກບໍ່ເລີຍ ລອຍຢູ່ນ້ຳສົດໆ ເລີຍ. ຕັກເອົາສົດໆ ດິນດູເອົາ ໃໝ່ໆ ສົດໆ. ຍັງດິນຢູ່ ຢາກອີ່ຫຍັງກິນໄດ້ເບິດທຸກຢ່າງເດີ ຢູ່ໃນຮ້ານນີ້ ກິນໄດ້ເບິດທຸກຢ່າງ. ຕັກສ່ວນນ້ຳແຈ່ວ ນ້ຳແຈ່ວ ພ້ອມຕັກນ້ຳແຈ່ວຫວາ ເອົາໄປເຜື່ອພໍ່ເດີ. ຕັກໄປໂລດ ມາແລ້ວເອົາມາໃໝ່. ເຮັດຜັກ ກໍເປັນອ່າງ ເປັນອ່າງຢູ່ ສະບາຍ. ຫອຍແມງດາ ຫອຍແຄງ ປູ ປູ ປູທະເລ. ມີຫຼາຍອີ່ຫຼີ ຫຼາຍ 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 ຢູ່ທາງກິນມື້ນີ້. ຢາກໝຶກຢາກປູ ກິນກັນເຕັມທີ່. ມີຮອດຂະໜົມເຄັກ ຂະໜົມເຄັກກໍມີ. ບຸບເຟບ້ານເພິ່ນເປັນແບບນີ້ເດີ ມີຂະໜົມ ຂະໜົມຫຍັງ ໂອ້ ຫຼາຍຢ່າງ. ດັກແດ້ທອດ ຮອດດອກ ເຟຣນຊ໌ຟຣາຍ ອັນນີ້ອາຫານສຳເລັດຮູບ. ກຸ້ງດອງ ກຸ້ງໜຶ້ງ ເອົາ ກິນໄດ້ ຂໍເວລາກິນກ່ອນຈັກບາດ. ເສີບເຕັມທີ່ ຜູ້ໃດຢາກຫຍັງກໍຕັກກິນເນາະ. ຖືກເງິນລາວຢູ່ປະມານ 200,000 ປາຍ. ຄັກແລ້ວມື້ນີ້ ຊິຈັດເຕັມທີ່ແລ້ວມື້ນີ້ນະ. ເອົາເຕັມທີ່ເດີ ກິນເພື່ອຄົນທາງບ້ານແດ່. ນີ້ແຫຼະ ອັນຄັກສຸດແມ່ນອັນນີ້ເລີຍ ແຊບແທ້. ໂອ້ ປານີ້ເນັ້ນແຕ່ເນື້ອເນາະ. ຂາບັກໃຫຍ່ມາໃຫ້ກິນ. ໂອ້ ສຸດຍອດ ສຸດຍອດ. ເຮົານີ້ຊິເນັ້ນອາຫານສຳເລັດຮູບ. ເອົາຫອມ ເອົາເຕັມທີ່ເດີ. ນີ້ ຫຼັງຈາກທີ່ເມື່ອຍໃນການດຳໄຮ່ດຳນາ ມື້ນີ້ເພິ່ນກໍພາມາສະຫຼອງ. ໄດ້ມາປະເທດໄທທັງທີເນາະ ຕ້ອງກິນຈັດເຕັມພຸ້ນແຫຼະ. ເລືອກກິນຕາມໃຈເລີຍຮ້ານ ເລື່ອງອາຫານກໍບໍ່ມີ. ໂອ້ ຫຼາຍໆໆ ຫຼາຍເມນູ ບໍ່ຊ່າງຈົນຊິກິນ ຈັກຊິກິນເມນູໃດດີ. ເບຍສົດ ເບຍສົດ. ຫອຍນາງລົມ ຫອຍນາງລົມ ໃໝ່ໆ ສົດໆ ຫອຍນາງລົມ. ປີ້ງລູກຂ່າງກໍມີ ເບິ່ງໄໝ ຊອຍຈຸ. ໂອ້ຍ ທາງກິນ ມື້ໜ້າຊິພາມາ. ເອົາ ຂໍເວລາກິນກ່ອນ. ແຊບເລີຍນີ້ ເຫັນບໍ່ ເປັນໂຕເລີຍ. ກຸ້ງແຊ່ນ້ຳປາ ປາແຊລມອນ ອັນຫາກິນຍາກຢູ່ເມືອງລາວເຮົານີ້ ລາຄາມັນແພງ ບໍ່ແມ່ນຫຍັງດອກ. ເປັນໂຕເລີຍນີ້ ສະອອນ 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 ສົດໆ ສົດໆ ໃໝ່ໆ ເລີຍ. ຊອຍຈຸສຸດແຊບ ຊອຍຈຸສຸດແຊບ. ໂດຍ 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 ຂອບໃຈ. ສາວເບຍຊ້າງເພິ່ນມາເຢັນເບຍໃຫ້ ມາລິນເບຍໃຫ້ເດ້. ໂອ້ ຜູ້ງາມເດີ ສາວເບຍຊ້າງເພິ່ນ ມື້ນີ້ສັ່ງເບຍເພິ່ນຂວດໜຶ່ງ ເພິ່ນບໍລິການເຢັນໃຫ້. ຂອບໃຈ ຂອບໃຈ ຂອບໃຈ. ກິນເບິດຢູ່ບໍ່? ເອົາມາຫຼາຍນະ. ໂອ້ ເສຍດາຍ ອັນຫົວໜ້າອຽນ ຫົວໜ້າລອຍມາເດ້ເນາະ. ໂອກາດໜ້າເດີ ຊິໃຫ້ມາ. ໂອກາດໜ້າ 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 ດຽວເຮັດໜັງສືແລ້ວກະຂ້າມມາກິນນຳກັນ ມາກິນຊື່ໆນີ້ແຫຼະ ແລ້ວກະກັບເນາະ. ບໍລິການດີ ບໍລິການດີ. ຢູ່ທີ່ເກົ່າກໍໄດ້. ຜູ້ສາວກໍງາມ. ອັດທ້າຍດ້ວຍຂອງຫວານ. ອຸ້ຍ ຂອງຫວານນີ້ກໍແຊບ. ອຳລາພາຈາກແລ້ວເດີ ຂອບໃຈ FC ທີ່ຕິດຕາມເດີ. ກັບກ່ອນມື້ນີ້ ໂອ້ຍ ກັບກ່ອນ ບາຍບາຍ ຂອບໃຈ ຂອບໃຈ.